ຮອງປະທານສະພາແຫ່ງຊາດ ແລະ ທ່ານນາງ ສີໄສ ລືເດດມູນສອນ ປະທານສູນກາງສະຫະພັນແມ່ຍິງລາວ ແລະ ທ່ານ ບຸນແກ້ວ ອອລະບູນ ລັດຖະມົນຕີວ່າການກະຊວງຖະແຫຼງຂ່າວ ແລະ ວັດທະນະທຳ ພ້ອມດ້ວຍບັນດາຜູ້ນຳພັກລັດຈາກອ້ອມຂ້າງກະຊວງ ແລະ ສູນກາງ ແລະ ແຂກທີ່ຖືກເຊີນ ທັງພາຍໃນ ແລະ ສາກົນ ພ້ອມທັງມວນຊົນນັ້ນເຂົ້າຮ່ວມ. ໃນພິທີ ທ່ານນາງ ຄຳຈັນ ພົມມະແສງສະຫວັນ ຮອງປະທານສູນກາງສະຫະພັນແມ່ຍິງລາວ ທ່ານກໍໄດ້ຂຶ້ນກ່າວເປີດພິທີ. ການປະກວດນາງສາວອາພອນລາວໃນຄັ້ງນີ້ແມ່ນເປັນຄັ້ງທີ 3 ນັບຕັ້ງແຕ່ປີ 2006 ເປັນຕົ້ນມາ. ຈຸດປະສົງແມ່ນເພື່ອເປັນການອະນຸລັກ ແລະ ສົ່ງເສີມວັດທະນະທຳ ຮີດຄອງປະເພນີອັນດີງາມຂອງແມ່ຍິງລາວ, ເຊິ່ງສະແດງອອກທາງດ້ານການນຸ່ງຖືຂອງແມ່ຍິງລາວ ໃຫ້ຖືກຕ້ອງກັບຮີດຄອງປະເພນີ ແລະ ວັດທະນະທຳອັນດີງາມຂອງຊາດ ໃຫ້ແທດເໝາະກັບຍຸກສະໄໝ. ນອກຈາກນີ້ກໍຍັງເປັນການເຜີຍແຜ່ ແລະ ສົ່ງເສີມສີໄມ້ລາຍມືຂອງແມ່ຍິງລາວຕໍ່ຊາວໂລກ ໂດຍຜ່ານການປະກວດ. ສິ່ງທີ່ສຳຄັນ, ພາຍຫຼັງການປະກວດຈະເຮັດໃຫ້ແມ່ຍິງຫຼາຍຄົນນັ້ນໄດ້ມີການພັດທະນາຕົນເອງໃນການແຕ່ງກາຍຫຼາຍຂຶ້ນ. ນາງສາວທີ່ຜ່ານການຄັດເລືອກຈາກຊຸດທຳອິດ 18 ຄົນ ແມ່ນມີການຄັດເລືອກເອົາຫ້າຄົນສຸດທ້າຍ ແລະ ນາງສາວອາພອນລາວປີ 2008 ນີ້ ໄດ້ແກ່ໝາຍເລກ A10 ນາງ ທິບພະວົງ ຂັນຕີສາລີ ຕົວແທນຈາກທາງແຂວງຈຳປາສັກ ໄດ້ຮັບມົງກຸດມູນຄ່າ 15 ລ້ານກີບ ຈາກຮ້ານຂາຍຄຳ ພ້ອມດ້ວຍຂອງຂວັນ ແລະ ລາງວັນອື່ນໆອີກ, ໂດຍໄດ້ຮັບກຽດມອບຂອງຂວັນ ຂອງລາງວັນຈາກທ່ານນາງ ສີໄສ ລືເດດມູນສອນ ປະທານສູນກາງສະຫະພັນແມ່ຍິງລາວ ແລະ ໃນນີ້ຮອງອັນດັບໜຶ່ງໄດ້ແກ່ໝາຍເລກ A9 ຄືນາງ ມະນີທິບ ຈຳປາສັກ ຈາກແຂວງຈຳປາສັກ ໄດ້ຮັບລາງວັນເງິນສົດ 15 ລ້ານກີບ, ຮອງອັນດັບສອງໄດ້ແກ່ໝາຍເລກ A2 ຄືນາງ ສະຫຼັກໃຈ ອຸດຕະນະສິດ ຕົວແທນຈາກນະຄອນຫຼວງວຽງຈັນ ໄດ້ຮັບເງິນສົດມູນຄ່າ 10 ລ້ານກີບ. ສ່ວນຮອງອັນດັບສາມແມ່ນເລກ A8 ນາງ ກຸຫຼາບ ແສງມະນີວັນ ຕົວແທນຈາກນະຄອນຫຼວງວຽງຈັນ ໄດ້ຮັບລາງວັນເງິນສົດມູນຄ່າ 5 ລ້ານກີບ. ໃນຂະນະດຽວກັນນັ້ນກໍຍັງເປັນຂວັນໃຈສື່ມວນຊົນ ເຊິ່ງໄດ້ຮັບລາງວັນເງິນສົດອີກມູນຄ່າ 5 ລ້ານກີບເຊັ່ນດຽວກັນ. ຮອງອັນດັບສາມ ຜູ້ທີສອງແມ່ນໄດ້ແກ່ໝາຍເລກ A16 ຄືນາງ ດາລິນາ ລາຊະບຸດ. ສາວຂວັນໃຈມິດຕະພາບໄດ້ແກ່ນາງ ພິດສະໄໝ ມີທະວົງ ໝາຍເລກ A7 ຕົວແທນຈາກແຂວງຫຼວງພະບາງ ໄດ້ຮັບເງິນລາງວັນເງິນສົດ 5 ລ້ານກີບ ແລະ ຂວັນໃຈປະຊາຊົນໄດ້ແກ່ນາງ ດວງມະນີ ເຮືອງຄຳແສງ ໝາຍເລກ A4 ຕົວແທນຈາກນະຄອນຫຼວງວຽງຈັນ ໄດ້ຮັບເງິນມູນຄ່າ 5 ລ້ານກີບ.